າຍດີ ມິດເພື່ອນສະຫາຍທຸກໆຄົນ. ຂໍຕ້ອນຮັບທ່ານເຂົ້າສູ່ລາຍການ ເປີດໃຈໄວໜຸ່ມ ເຊິ່ງລາຍການຂອງເຮົາເລີ່ມອອກອາກາດຕັ້ງແຕ່ເວລາ 17 ໂມງ 30 ຫາ 18 ໂມງ ຂອງທຸກໆຕອນແລງໃນວັນເສົາແບບນີ້ ທາງວິທະຍຸໂທລະພາບແຂວງອຸດົມໄຊ. ເຊິ່ງໃນອາທິດນີ້ກໍໄດ້ຮັບດຳເນີນລາຍການໂດຍ ສີສຸວັນ ແລະ ລິດຈະນາ ພ້ອມດ້ວຍທີມງານລາຍການເປີດໃຈໄວໜຸ່ມ ເຊິ່ງຈະມາພາທຸກທ່ານໄປລົງລຶກກ່ຽວກັບສິດທິໃນການຢູ່ລອດຂອງເດັກນ້ອຍ. ເຊິ່ງລິດຈະນາຮູ້ບໍ່ວ່າສິດທິໃນການຢູ່ລອດຂອງເດັກນ້ອຍມີຫຍັງແດ່? ກະຮູ້ລະເນາະ, ສິດທິໃນການຢູ່ລອດຂອງເດັກນ້ອຍນັ້ນກໍຄື ໄດ້ຮັບໂພຊະນາການທີ່ດີ, ໄດ້ຮັບຄວາມອົບອຸ່ນຈາກຄອບຄົວ, ຈາກສັງຄົມ, ໄດ້ຮັບການບໍລິການທາງດ້ານສາທາລະນະສຸກ ແລະ ມີທີ່ຢູ່ອາໄສທີ່ດີ. ແມ່ນແລ້ວ, ແລະ ໃນມື້ນີ້ພວກເຮົາກໍຍັງມີການລົງສຳພາດຕົວຈິງ, ເຊິ່ງມື້ນີ້ໄພລິນຈະພາທຸກທ່ານໄປສຳພາດປະຊາຊົນກ່ຽວກັບສິດທິໃນການຢູ່ລອດຂອງເດັກນ້ອຍ ເຊິ່ງຈະເປັນແນວໃດນັ້ນ, ຂໍເຊີນທຸກທ່ານຕິດຕາມຮັບຊົມກັນເລີຍ. ສະບາຍດີ, ມື້ນີ້ໄພລິນຊິມາສຳພາດກ່ຽວກັບສິດທິການຢູ່ລອດຂອງເດັກນ້ອຍທີ່ບ້ານ ໝູ່ບ້ານແຫ່ງໜຶ່ງເນາະ, ເຊິ່ງຈະເປັນແນວໃດນັ້ນ ຮັບຊົມກັນເລີຍ. ອັນນີ້ກໍຢູ່ໄປແບບຖ້າເກີດລູກທຳອິດເນາະ ເຮົາກໍຢູ່ເດືອນເທົ່າໃດ ເດືອນໜຶ່ງ ແລ້ວກໍອອກມາກໍເຮັດນາເຮັດສວນ. ອາຫານການກິນແນວໃດ ໃນລະຫວ່າງທ້ອງເວລາຖືພາແນວໃດ? ເຮົາເກີດທຳອິດຫຍັງຄະລຳເນາະ ປະເພດຊີ້ນມັນກໍບໍ່ໄດ້ກິນແບບຊີ້ນໝູ ຊີ້ນຄວາຍ ອັນດອ ຜັກນີ້ປະເພດຜັກມີແຕ່ຍອດໝາກໜຳ. ລ້ຽງລູກກໍໂດຍນ້ຳນົມແຫຼະ. ໂດຍນ້ຳນົມ. ອັນກໍລູກກໍໃຫຍ່ມາເປັນຮຽນໝົດ ອັນຜູ້ໜຶ່ງຫັ້ນກໍຈົບ ອັນລູກກົກຫັ້ນກໍຈົບ ອັນໂຮງຮຽນອາຊີບຫັ້ນ ອັນນີ້ເປັນໂຮງຮຽນ ແມ່ນແຫຼະ ອັນລູກຜູ້ທີສອງຫັ້ນກໍເອົາຜົວຢູ່ເມືອງລາພຸ້ນ ຍັງແຕ່ລູກຍັງນ້ອຍຫັ້ນ ອາຍຸ 7 ປີ 8 ປີຫັ້ນ ໜຶ່ງໄປໂຮງຮຽນກໍເຮັດມັນກິນອາຫານນັ້ນ ໄປໂຮງຮຽນ. ກິນອາຫານ ໄດ້ກິນ ພຽງພໍກ່ອນໄປໂຮງຮຽນ. ໄປໂຮງຮຽນກໍກິນອາຫານພຽງພໍດີໆແລ້ວຈັ່ງໄປ ສະນັ້ນ ຄັນບໍ່ກິນກໍ ໂຕເປັນແມ່ຫັ້ນກໍບໍ່ດີໃຈ ໂອ້ ຄັນບໍ່ກິນເຂົ້າອີ່ມ. ພໍ່ເປັນແມ່ເນາະ. ເຈົ້າ, ນັ້ນກໍແມ່ນການສຳພາດສິດທິການຢູ່ລອດຂອງເດັກນ້ອຍ. ເຊິ່ງພາຍໃນອາທິດໜ້າຈະມີການສຳພາດແນວໃດນັ້ນ ຂໍເຊີນທ່ານຕິດຕາມກັນໃນອາທິດໜ້າເນາະ. ຕອນນີ້ກັບໄປທີ່ຫ້ອງສົ່ງ ໄປຫາພິທີກອນທັງສອງທ່ານເລີຍ. ຕອນນີ້ນ້ອງໄພລິນຂໍລາໄປກ່ອນ. ສະບາຍດີ. ທີ່ຈົບໄປນັ້ນກໍແມ່ນການສຳພາດຂອງໄພລິນ ທີ່ໄດ້ໄປສຳພາດປະຊາຊົນທີ່ຢູ່ບ້ານແຟນນັ້ນເອງ. ແມ່ນແລ້ວ, ເຊິ່ງໃນມື້ນີ້ພວກເຮົາກໍຍັງມີສາລະນຳຮູ້ຈາກນ້ອງນາ ກ່ຽວກັບຄຸນປະໂຫຍດຂອງໝາກນາວ ເຊິ່ງຈະເປັນແນວໃດນັ້ນ ຂໍເຊີນທຸກທ່ານຕິດຕາມ ແລະ ຮັບຊົມກັນເລີຍ. ສະບາຍດີ, ພົບກັບນ້ອງວີນາອີກແລ້ວ. ມື້ນີ້ນ້ອງວີນາຈະມານຳສະເໜີຄຸນປະໂຫຍດຂອງໝາກນາວ ແລະ ຜົນເສຍຂອງໝາກນາວນັ້ນເອງເນາະ. ຄຸນປະໂຫຍດຂອງໝາກນາວນີ້ ນັ້ນກໍມີຄື ຊ່ວຍຮັກສາໂລກຄວາມດັນເລືອດສູງ ແລະ ຕ່ຳ, ແກ້ອາການວິນຫົວ, ເປັນລົມ, ໃຊ້ເປັນຢາບ້ວນປາກ, ຊ່ວຍປິ່ນປົວໂລກ ເປັນໂລກງິ້ວ, ຊ່ວຍຫຼຸດອາການ ໂອ້ຍ ຂໍອະໄພເນາະ, ຊ່ວຍຫຼຸດບັນຫາກິນຕົວໄດ້, ຊ່ວຍແກ້ອາການທ້ອງຜູກ ແລະ ຊ່ວຍຂັບແມ່ທ້ອງໄດ້ອີກດ້ວຍ. ແລະ ຜົນເສຍນັ້ນກໍຄື ເຮັດໃຫ້ເລືອດຈາງ ແລະ ຖ້າກິນຫຼາຍເນາະ ກໍຈະເຮັດໃຫ້ເຈັບກະເພາະໄດ້ເນາະ. ນັ້ນກໍຄືຜົນດີ ແລະ ຜົນເສຍຂອງໝາກນາວ ເຊິ່ງນ້ອງວີນາມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ ແລະ ຮັບຟັງ. ແລະ ມື້ນີ້ເວລາຂອງເຮົາກໍໝົດລົງແລ້ວ ແລະ ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ, ບາຍບາຍ. ກໍແມ່ນສາລະນຳຮູ້ທີ່ນ້ອງວີນາເອົາມາສະເໜີກ່ຽວກັບຄຸນປະໂຫຍດຂອງໝາກນາວ. ຫວັງວ່າເພື່ອນໆກໍຄົງຈະຮູ້ແລ້ວວ່າໝາກນາວມີຄຸນປະໂຫຍດຫຍັງແດ່ ແລະ ຄວນເອົາໄປນຳໃຊ້ເປັນປະໂຫຍດນັ້ນເອງເນາະ. ມາຮອດນີ້ເວລາຂອງທາງລາຍການກໍໃກ້ຈະໝົດລົງແລ້ວ. ກ່ອນຈາກລາກັນໄປ ກໍຕ້ອງຂໍຂອບໃຈທາງຜູ້ໃຫຍ່ໃຈດີ ນັ້ນກໍຄືອົງການຢູນິເຊັບປະຈຳລາວ ແລະ ສະຖານີວິທະຍຸໂທລະພາບ ທີ່ໃຫ້ການສະໜັບສະໜູນ ແລະ ເບິ່ງແຍງເຮົາມາໂດຍຕະຫຼອດ. ເຊິ່ງທີ່ຂາດບໍ່ໄດ້ເລີຍນັ້ນກໍຄື ເພື່ອນໆທຸກໆທ່ານທີ່ຕິດຕາມລາຍການຂອງພວກເຮົາແຕ່ຕົ້ນຈົນຈົບ. ເຊິ່ງທຸກທ່ານສາມາດເຂົ້າໄປຕິດຕາມລາຍການຂອງພວກເຮົາໄດ້ທີ່ເຟສບຸກ ນັ້ນກໍຄື ອຸດົມໄຊ Youth Media. ແມ່ນແລ້ວ, ຖ້າເພື່ອນໆເຂົ້າໄປແລ້ວກໍຢ່າລືມໄປກົດໄລ້ ກົດແຊ ແລະ ກົດຕິດຕາມເພື່ອເປັນກຳລັງໃຈໃຫ້ພວກເຮົາເນາະ. ມາຮອດນີ້ ລິດຈະນາ ໃຈຫຼ້າ ແລະ ສີສຸວັນ ກໍຕ້ອງຂໍລາໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.